ບໍ່ເຮັດຕອນເຄາະ ບໍ່ຖ່າຍຕັ້ງແຕ່ຕອນເຄາະພຸ້ນ. ມັນລຸກຂຶ້ນ ລຸກຂຶ້ນ ເອົາໄຟເດັ່ນເນາະ ມັນຖື ເອົາ ຫົດລະຖ່າຍໃໝ່. ຍິນກະຢ້ານບໍ່ວ່າອັນນີ້ຫັ້ນນະ. ຫົດໃໝ່ ຫົດໃໝ່ ລະເຄາະໃໝ່ ມັນຊິໝົດ. ຍັງໄປຫົດຍັງອີກແຫຼະ. ບໍ່ ເຄາະໃໝ່. ໂອ້ຍ ມັນກະເປືອງຂອງລາວຕະຫວາ. ເຄາະໃໝ່ເບິ່ງ. ໂອ້ ເອີ ນະ ເຂົ້າຫ້ອງ ຕາຍເອົາ ພີ້ນະ ໃຄພີ້ນະ. ເອີຍ ພີ້ ພີ້ ພີ້. ເປັນຫຍັງ? ບໍ່ ຄັນເຮົາເຄາະຊິມັນແຕກ ແຕ່ທາງຄືນນີ້ເປັນແບບຄືເພັດໃນຮຸ່ງ. ໂອ້ ກາງຄືນບໍ່? ເອີ ມັນຊິ ໂອ້ ບໍ່ໄດ້ເຄາະກາງຄືນ. ຄືນບໍ່ ແອດສັນເຮົາ. ຄັນເຮົາເຄາະມັນຮຸ່ງອອກໄປເລີຍ. ຮະ ເອົາຖ່າຍໄປເລີຍ ໄດ້ຖ່າຍໄວ້ເລີຍ ຈົນມັນລຸກພຸ້ນລະເຄາະ ເອົາຖ່າຍໄວ້ ຖ່າຍໄວ້. ລຸກ ລຸກເບິດທຸກຄົນ. ມັນຖອກນ້ຳໃສ່ ໂອ້ ກູຢາກເຫັນຫຍັງນີ້ເດ້. ຂະໜາດກະດາດທິຊຊູຫໍ່ມັນຍັງໄໝ້. ບໍ່ ຫໍ່ໄວ້ຊື່ນີ້ແຫຼະ. ໂອ້ ໄດ້ມາແຕ່ໃສແຫຼະ? ມາແຕ່ເມືອງທ່າແຕງ. ເມືອງທ່າແຕງ ມັນມາແຕ່ຂະເໝນ ໂຕນີ້ຂ້ອຍເຮງຮູ້ຈັກຢູ່ດອກ. ນີ້ເຖິງກາງຄືນນີ້ຮຸ່ງຢູ່ເດ້ນີ້. ເອີ ອັນນີ້ໂຕມັນ ມັນຊິເປັນຄືເພັດນີ້ ເປັນແບບແຕງ. ແລ້ວຄືບໍ່ລຸກບໍ່? ໂອ້ ມັນແຕກເອງ. ເອີ ເວລາມັນລຸກເອງມັນ. ຖ່າຍຢູ່ຫັ້ນແຫຼະ. ນີ້ນະ ໄປຖອກນ້ຳໃສ່. ມີກ້ອນດຽວນີ້ເນາະ ກ້ອງຄຳໄປຖອກນ້ຳ. ເອີ ວ່າແຕ່ຊິແຕກເລີຍໝົດ. ເບິ່ງ ຂ້ອຍຢູ່ກ່ອນ ຊິປິ່ນເບິ່ງໃໝ່ໃສ່. ເອີ ມາກ່ອນ. ແມ່ເບິ່ງຄືມັນມີອັນນັ້ນນະ ເບິ່ງເຫັດ ຕອນນັ້ນມັນຊິເປັນສີແບບອອກເປັນຮູ ນີ້ແຫຼະ ສີມັນກໍໄດ້. ໂອ້ໂຫ ນີ້ມັນເປັນແບບ ເອີ ນີ້ໆ ເອີ ຄັນວ່າປະໃຫ້ມັນໄໝ້ໝົດນີ້ກໍໝົດແມ່ນບໍ່ນີ້? ຮະ ກະຕາແບບມັນໄໝ້ແຫຼະ ມັນກະອອກມານີ້ ເອີ ມັນຊິ ເອີ ເດ້ ເດ້ ມັນລາມໄປລາມໄປເນາະ. ບາດນີ້ຂ້ອຍເຫັນມັນຊິວ່າມັນເປັນແບບແສງໄປເລີຍ ຂ້ອຍເຫັນ ບາດນີ້ຂ້ອຍເຫັນມັນຄວັນຂຶ້ນມາແຕ່ດິນຫັ້ນນະ. ເອົາ ໂອເຄ ໄດ້ແລ້ວ.